ຫາເງິນຢູ່ຝັ່ງລາວ ໂດຍທີ່ບໍ່ໄດ້ໄປທຳງານຢູ່ຝັ່ງໄທ 5 ປີ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ກ່ອນຊິເວົ້າໃຫ້ກັບທາງພໍ່ແມ່ພີ່ນ້ອງ FC ໝູ່ເພື່ອນ ທາງແຟນເພຈເນາະ ໄດ້ຮູ້ ກະມື້ນີ້ທາງບໍ່ຈິດກະຂໍເປັນຊ່າງກ່ອນ ພີ່ນ້ອງເອີຍເນາະ. ຕີນລົດທາງບໍ່ຈິດມັນຊອດ ພີ່ນ້ອງເອີຍເນາະ ຫຼັງຈາກວ່າບືນຂີ້ຕົມເນາະ ຢູ່ໜ້າເຮືອນຂອງຕົວເອງ ແລະ ທາງບໍ່ຈິດນະຊິເອົາຢາງນີ້ອອກ ແລະ ຊິເອົາຢາງສຳຮອງມາປ່ຽນຫັ້ນນະ ພີ່ນ້ອງເອີຍເນາະ ແລະ ຊິເອົາໄປໃຫ້ກັບທາງຊ່າງເພິ່ນເບິ່ງວ່າມັນຊິຈອດໄດ້ຢູ່ບໍ່. ຊາມື້ນັ້ນນະ ຮູໃຫຍ່ພໍສົມຄວນເດ້ລະ ພີ່ນ້ອງເອີຍ. ມາ ມື້ນີ້ເນາະ ພີ່ນ້ອງເນາະ ທາງບໍ່ຈິດກະຊິຂໍອະນຸຍາດເນາະ ເວົ້າໃຫ້ກັບທາງໝູ່ເພື່ອນຟັງເນາະ. ທາງບໍ່ຈິດເຄີຍໄປເຮັດງານຢູ່ຝັ່ງໄທເດີ ພີ່ນ້ອງເດີເນາະ ຫຼັງຈາກວ່າຮຽນຈົບ ມ.7 ແລ້ວ ທາງບໍ່ຈິດກະຖືວ່າໄປເຮັດງານຢູ່ຝັ່ງໄທ 2 ປີ ພີ່ນ້ອງເອີຍເນາະ. ຫຼັງຈາກວ່າ 2 ປີກໍຝາກເງິນຝາກຄຳມາໃຫ້ພໍ່ກັບແມ່ຢູ່ບ້ານ ແລະ ຄຶດໄປຄຶດມາເນາະ ພີ່ນ້ອງເນາະ ກໍເປັນຫ່ວງພໍ່ກັບແມ່ຢູ່ທາງບ້ານ ເພາະວ່າເພິ່ນກໍອາຍຸຫຼາຍ ເຖົ້າແກ່ຊະລາແລ້ວນະ ພີ່ນ້ອງເອີຍ. ກໍເລີຍເນາະ ຕັດສິນໃຈມາເຮັດວຽກເຮັດງານຢູ່ຝັ່ງລາວເຮົານີ້ ກໍຖືວ່າປ່ຽນເນາະ ງານນັ້ນງານນີ້ຫຼາຍ ຫຼາຍຢ່າງເດ້ ພີ່ນ້ອງເອີຍເນາະ ຫຼາຍຢ່າງຫຼາຍແນວ. ທາງບໍ່ຈິດກໍເລີຍຄຶດເນາະ ພີ່ນ້ອງເນາະ ທາງບໍ່ຈິດກໍເລີຍຄຶດວ່າ ຕ້ອງຫາງານທີ່ຕົວເອງມັກເນາະ ພີ່ນ້ອງເນາະ. ຄຶດໄປຄຶດມາເນາະ ພີ່ນ້ອງ ທາງບໍ່ຈິດກະມາຄຶດເຫັນຄລິບເນາະ ພີ່ນ້ອງເນາະ ມາຄຶດເຫັນຄລິບ ການຖ່າຍຄລິບນີ້ ຄືທາງບໍ່ຈິດນີ້ມັກເນາະ ພີ່ນ້ອງເນາະ ກໍເລີຍຕັດສິນໃຈເຮັດວຽກກ່ຽວກັບທາງສະພານບຸນ ພີ່ນ້ອງເອີຍ ຫຼືວ່າເປັນຢູທູບເບີມາ 5 ປີ. ຫຼັງຈາກວ່າມາ 5 ປີແລ້ວ ກໍທາງບໍ່ຈິດກໍຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ສ້າງຄອບສ້າງຄົວມາ ກໍຖືວ່າໄດ້ຫຼາຍປີໄດ້ລະເນາະ ພີ່ນ້ອງເນາະ. ກໍພາກັນຄ້າຂາຍ ພາກັນຄ້າຂາຍເຄື່ອງຂາຍຂອງ ເຮັດວຽກກ່ຽວກັບຢູທູບນຳ ພີ່ນ້ອງເອີຍ. ຫຼັງຈາກວ່າທາງບໍ່ຈິດນະ ໄດ້ເຮັດວຽກນີ້ເນາະ ພີ່ນ້ອງເນາະ ກໍຖືວ່າມີຄວາມມັກຄວາມຊອບໃນເລື່ອງການເຮັດວຽກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ຫັ້ນນະ ພີ່ນ້ອງເອີຍເນາະ. ກໍເລີຍເນາະ ຕັດສິນໃຈເຮັດແບບນີ້ເລີຍ ແລະ ບັດນີ້ເນາະ ພີ່ນ້ອງເນາະ ປັດຈຸບັນນີ້ກໍເລີຍມີເລື່ອງທີ່ບໍ່ຄາດຄິດນີ້ແຫຼະ ພີ່ນ້ອງເອີຍເນາະ. ທາງບໍ່ຈິດກໍຈັ່ງວ່າ ເອົ້າ ຫັນມາເຮັດທາງເຟສນຳເນາະ ພີ່ນ້ອງເນາະ. ເນື່ອງຈາກວ່າທາງຊ່ອງຢູທູບຂອງທາງບໍ່ຈິດນະ ມັນປິດການສ້າງລາຍໄດ້ ແລ້ວກໍເລີຍວ່າ ອັນໃດໄດ້ກໍລອງເບິ່ງ ພີ່ນ້ອງເອີຍ ຫາເງິນທາງອາກາດຄືເກົ່ານີ້ແຫຼະເນາະ. ກໍບໍ່ຄິດບໍ່ຝັນດອກ ພີ່ນ້ອງເອີຍ ຊີວິດຄົນເຮົາເນາະ ມັນບໍ່ແນ່ນອນ ບາງສິ່ງບາງຢ່າງນະ ມັນກະເຮົາແນມບໍ່ເຫັນເນາະ ພີ່ນ້ອງເນາະ. ເຮົາແນມບໍ່ເຫັນ ແລະ ເຮົາບໍ່ສາມາດທີ່ກາລັນຕີໄດ້ວ່າ ວຽກການງານທີ່ເຮົາເຮັດຢູ່ປັດຈຸບັນນີ້ ມັນຊິສາມາດສ້າງເປັນເງິນເປັນຄຳໃຫ້ເຮົາໄດ້ຕະຫຼອດວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເອົ້າ ເຮັດຈັ່ງໃດຊະ ພີ່ນ້ອງເນາະ ຄຶດຫຼາຍ ຄຶດຫຼາຍຢ່າງຫຼາຍແນວຢູ່ຫັ້ນແຫຼະ ພີ່ນ້ອງເນາະ. ຄຶດເຫັນພາລະໜ້າທີ່ທີ່ເຮົາຕ້ອງໃຊ້ ທີ່ເຮົາຕ້ອງຈ່າຍເນາະ ພີ່ນ້ອງເນາະ. ແຕ່ວ່າເຮົາກະຢູ່ລ້າບໍ່ໄດ້ ພີ່ນ້ອງເອີຍເນາະ. ຈຶ່ງວ່າພະຍາຍາມຫາທຸກວິທີທາງ ອັນໃດທີ່ວ່າມັນຊິເຮັດໃຫ້ເຮົາມີກຳລັງໃຈສູ້ຕໍ່ຫັ້ນນະ ພີ່ນ້ອງເອີຍ. ມື້ນີ້ກໍຖືວ່າເປັນຈຸດເລີ່ມຕົ້ນຂອງການເຮັດຄລິບ ຄລິບດຽວເນາະ ພີ່ນ້ອງເນາະ. ກໍຖືວ່າຝາກທາງພໍ່ແມ່ພີ່ນ້ອງ FC ໝູ່ເພື່ອນ ເປັນກຳລັງຈິດກຳລັງໃຈໃຫ້ແດ່ເດີ ພີ່ນ້ອງເອີຍເນາະ. ກໍຫຼາຍຢ່າງຫຼາຍແນວຢູ່ ມີແຕ່ທາງບໍ່ຈິດນະ ຊິພະຍາຍາມເຮັດຄລິບແບບນີ້ເນາະ ພີ່ນ້ອງເນາະ ລົງເລື້ອຍໆເນາະ ພີ່ນ້ອງເນາະ ເພື່ອໃຫ້ເກີດມີຄວາມຊິນເຄີຍເນາະ. ເມື່ອກ່ອນເຄີຍເຮັດຄລິບຍາວໆ ພີ່ນ້ອງເອີຍ ບັດນີ້ກໍຊິລອງເຮັດຄລິບສັ້ນລອງເບິ່ງ ບັດນີ້ກໍໄດ້ ກໍຖືວ່າລອງເບິ່ງເນາະ ວ່າມັນຊິເປັນຈັ່ງໃດ. ແຕ່ວ່າປັດຈຸບັນນີ້ທາງບໍ່ຈິດກໍຍັງບໍ່ສາມາດ ສ້າງລາຍໄດ້ໄດ້ດອກ ພີ່ນ້ອງເອີຍເນາະ ມີແຕ່ເຮັດໄປເບິ່ງກ່ອນວ່າຊັ້ນຫັ້ນນະເນາະ ພີ່ນ້ອງເນາະ. ຫຼັງຈາກວ່າປ່ຽນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ ທາງບ່າວຈິດກໍຖືວ່າ ໂອ້ຍ ເຫື່ອແຕກເຫື່ອແຕນເນາະ. ນັ້ນແຫຼະ ພີ່ນ້ອງເອີຍເນາະ ທາງບ່າວຈິດຈັ່ງວ່າ ເປັນແນວໃດກໍຕາມແຕ່ເນາະ ກະຊິຂໍພະຍາຍາມສູ້ໆນີ້ແຫຼະ ກະຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງ FC ນີ້ແຫຼະ.